ຈະເລີນພອນອອກຕົນຍາດໂຍມທັງຫຼາຍ. ອັນນີ້ເຮົາກໍບໍ່ໄດ້ມາກາບເຈົ້າໃຫຍ່ອົງຫຼວງ ເຮົາກາບໄຫວ້ພະສວດມົນຮຽບຮ້ອຍແລ້ວເນາະ. ແລະນີ້ທາງຄະນະສົງວັດຢູ່ໜອງຕົ້ນເຜິ້ງ ເພິ່ນຊິທຳສາມີກິກຳພະອາຈານໃຫຍ່ມະຫາອຸດອນ ອະນຸດຕະໂລ. ໄຫວ້ພ້ອມກັນ. ອັນຊະລີ ວັນທາ ອະພິວາ ຄະມາມິ ຕຸມເຫ ອິຕິເມ ຂະມິຕະພາ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ສາສະໜາ. ຄວາມຈະເລີນໃນພຸດທະສາສະໜາ ສາທຸ ສາທຸ ສາທຸ. ຂໍພະບຸນຄຸນໃນຄວາມກະລຸນາຂອງພະອາຈານໃຫຍ່ ທີ່ໄດ້ເດີນທາງມາກິດທຳຄອຍບໍ່ແກ້ວ ແລ້ວກໍໄດ້ເຂົ້າມາຢ້ຽມຢາມພວກຂ້ານ້ອຍ. ຂ້ານ້ອຍເປັນເຈົ້າອະທິການວັດ ເຊິ່ງເມື່ອກ່ອນກໍຢູ່ວຽງຈັນ ຢູ່ນຳຍາທ່ານເວດ ຂ້ານ້ອຍ ໂດຍ ແຕ່ວ່າເປັນຄົນຢູ່ພີ້ ຂ້ານ້ອຍ ໂດຍ ຕັ້ງແຕ່ພະເຈົ້າອົງຫຼວງມາ ກໍເລີຍໄດ້ນິມົນເຮັດໜັງສືສະເໜີຫາ ແລ້ວກໍໄດ້ຂຶ້ນມາ ເພື່ອມາດູແລພະເຈົ້າອົງຫຼວງຕາມຄວາມສາມາດທີ່ໄດ້ສຶກສາມາ. ກໍເມື່ອກ່ອນກໍໄດ້ທັງຊ່ວຍພໍ່ແມ່ຄູບາອາຈານນຳນະຄອນຫຼວງຕາມກຳລັງທີ່ມີ ກໍໄດ້ມາຢູ່ພີ້ ແລ້ວກໍມື້ນີ້ກໍດີອົກດີໃຈ ດຽວລໍຖ້າທາງອາຈານໃຫຍ່ໄດ້ມາຮອດມາເຖິງ ທາງພວກຂ້ານ້ອຍກໍດີອົກດີໃຈ. ທາງອາຈານໄຊຍະເດດ ກໍຖືວ່າຫາກໍມາ ພະເຈົ້າອົງຫຼວງມານີ້ກໍຫາກໍມາແລ້ວເນາະ. ອາຈານວຽງສັກກໍມາສອງເທື່ອແລ້ວ ຂ້ານ້ອຍຍັງລໍຖ້າ. ມື້ນີ້ກໍຖືວ່າເປັນຄວາມຝັນທີ່ພວກຂ້ານ້ອຍກໍຢາກໃຫ້ພະອາຈານໃຫຍ່ມາຢ້ຽມມາຢາມ ແລ້ວກໍມື້ນີ້ກໍພໍດີເປັນໂອກາດ ຂ້ານ້ອຍຂໍກາບອາລາທະນານິມົນພະອາຈານໃຫຍ່ຮ່ວມຮັບປະທານອາຫານເພນນຳພວກຂ້ານ້ອຍ ເພື່ອເປັນຄວາມສິລິມົງຄຸນແກ່ວັດແກ່ວາ ແກ່ລູກຫຼານ ແລ້ວກໍຄົນຍາດໂຍມ. ເຊິ່ງມື້ອື່ນເປັນມື້ຫົດ ຫຼືວ່າເທລາພິເສກ ປູຈົວໜຶ່ງອົງ. ຂ້ານ້ອຍແມ່ນຫົດໄປແລ້ວເມື່ອ 10 ກວ່າມື້ທີ່ຜ່ານມາ ແລ້ວກະດຽວນີ້ກໍມີຄູບາອີກສອງອົງ ແລ້ວມີຫຼາຍອົງເພິ່ນກໍມາໃຫ້ກຳລັງໃຈຂ້ານ້ອຍ ເພາະວ່າຈົບມາໃໝ່ ພວກຂ້ານ້ອຍຢູ່ນຳກັນນີ້ມີແປດອົງຂ້ານ້ອຍ ກໍລ້ວນແລ້ວແຕ່ເປັນລູກຫຼານ ຮຽນມາສຶກສາມາຈາກວຽງຈັນ ໂດຍກາບນະມັດສະການ ຂໍພະອາຈານໃຫຍ່ໃຫ້ໂອວາດທຳກ່ຽວກັບການເປັນເຈົ້າອະທິການວັດບໍ່ ການຮັກສາສິ່ງຂອງຕ່າງໆໃຫ້ແກ່ລູກຫຼານ ກ່ຽວກັບການຮຽນການສຶກສາ. ສາມະເນນອົງນ້ອຍເພິ່ນອາດຈະບໍ່ຮູ້ວ່າພະອາຈານໃຫຍ່ເປັນໃຜ ໂດຍ ຂໍກາບອາລາທະນາ. ຂໍອະນຸໂມທະນາສາທຸ ທີ່ຄະນະຄູບາອາຈານເຈົ້າພະສົງ ເອີ້ນວ່າວັດ ວັດອີ່ຫຍັງ ວັດທອງທິບເນາະ ວັດທອງທິບກໍຄືວ່າເປັນວັດເກົ່າແກ່ ຂ້ານ້ອຍກໍເຄີຍມາເທື່ອໜຶ່ງຫຼາຍປີແລ້ວ ກໍມາທີ່ນີ້ ຂ້ານ້ອຍເຫັນວ່າບ່ອນນີ້ເປັນບ່ອນທີ່ສຳຄັນ ເປັນ ໝາຍຄວາມວ່າມີພະພຸດທະສາສະໜາຈະເລີນຮຸ່ງເຮືອງມາກ່ອນ ບາງອານບາງອົງອາດຈະວ່າ ໂອ້ ການສ້າງວັດຖຸນີ້ ສາສະໜາເຮົານີ້ມັນມີສາສະນະວັດຖຸ, ສາສະນະບຸກຄົນ, ສາສະນະທຳ, ສາສະນະພິທີນີ້ເນາະ. ສາສະໜາທັງສີ່ຢ່າງນີ້ ຂ້ານ້ອຍກໍວ່າສາສະນະວັດຖຸກໍສຳຄັນ. ສາສະນະວັດຖຸມີຫຍັງແດ່? ກໍຄືວັດ ວັດວາອາຮາມ, ພະພຸດທະຮູບ, ຕົ້ນໂພ ຫຍັງ ສ່ວນປະກອບເຫຼົ່ານີ້. ສາສະນະວັດຖຸມີໄວ້ເພື່ອຫຍັງ? ກໍມີໄວ້ຮອງຮັບສາສະນະບຸກຄົນ ຄືພະເຈົ້າພະສົງທີ່ມາຢູ່ນີ້. ຖ້າບໍ່ມີສະຖານ ບໍ່ມີວັດ ຊິໄປຢູ່ຈັ່ງໃດ? ໃນສະໄໝພຸດທະການນັ້ນ ພຸດທະເຈົ້າກໍຍັງບໍ່ມີວັດ ລາວກໍໄດ້ຢູ່ໄປຕາມພູເຂົາປ່າໄມ້ ໄປເລ່ລ່ອນພະເນຈອນໄປ ບໍ່ເປັນຫຼັກເປັນແຫຼ່ງ ມີບັນຫາຕໍ່ພະເຈົ້າພະສົງ ແລ້ວກໍມີບັນຫາຕໍ່ບ້ານເມືອງ. ບ້ານເມືອງເປັນຈັ່ງໃດ? ກໍຄືຈັກຊິໄປຫາເພິ່ນຢູ່ໝ່ອງໃດ ເພາະເພິ່ນກໍບໍ່ມີວັດຢູ່ ເພິ່ນກໍໄປເລື້ອຍໆ ຈະເຮັດບຸນເຮັດທານ ສົມມຸດຈະພັດທະນາສາສະໜາໃຫ້ຈະເລີນຂຶ້ນໄປ ກໍເຮັດບໍ່ໄດ້ ກໍຈຳເປັນຕ້ອງມີສາສະນະວັດຖຸນີ້ຮອງຮັບ. ພຸດທະເຈົ້າກໍໄດ້ອະນຸຍາດນະ ອະນຸຍາດສ້າງວັດ ຮັບວັດ ວັດທຳອິດກໍຄືວັດເວລຸວັນເນາະ. ຕໍ່ມາກໍມີວັດມາເລື້ອຍໆ ພະເຈົ້າພະສົງກໍເລີຍຢູ່ຕາມວັດຕ່າງໆ. ອອກຕົນຍາດໂຍມພຸດທະບໍລິສັດຕ້ອງການມາພົບກໍໄດ້ ມີທີ່ມີທາງເປັນສັດເປັນສ່ວນ ບໍ່ກະແຈກກະຈາຍ ເບິ່ງງ່າຍຮັກສາງ່າຍ. ແລະ ສາສະນະບຸກຄົນນີ້ກໍອາໄສສາສະນະວັດຖຸຢູ່. ບາດນີ້ສາສະນະທຳ ສາສະນະທຳຄືພະທຳຄຳສອນຂອງພະພຸດທະເຈົ້າ ຈະເກີດຈະມີຂຶ້ນມາໄດ້ນັ້ນ ຕ້ອງອາໄສບຸກຄົນເດ້. ແຕ່ກ່ອນນີ້ພະທຳບໍ່ເຫັນໂຕເດ້ ພະທຳບໍ່ມີໂຕບໍ່ມີຕົນ. ຢູ່ໃສລະ? ຢູ່ໃນຄົນ. ມີພາມຜູ້ໜຶ່ງ ພາມຜູ້ໜຶ່ງໄດ້ໄຫວ້ສາວັນທາພຸດທະເຈົ້າ ພະພຸດທະລັດຕະນະ ພະທຳ ພະທຳມະ ພະພຸດທະລັດຕະນະ ພະສັງຄະລັດຕະນະ ເປັນປາກົດ ປາກົດຊັດເຈນ. ຂ້ານ້ອຍໄດ້ບູຊາລະ ແຕ່ວ່າຂ້ານ້ອຍຕ້ອງການບູຊາພະທຳມະລັດຕະນະ ໃຫ້ຂ້ານ້ອຍບູຊາໃສ? ຢູ່ໝ່ອງໃດ? ເພາະວ່າການຮຽນແຕ່ກ່ອນກໍຮຽນປາກຕໍ່ປາກເລີຍນີ້ ເຮົາບໍ່ທັນໄດ້ມີການຂຽນລົງໃນໃບລານ ບໍ່ໄດ້ມີການຈົດຈານເນາະ. ພະທຳຄຳສອນຢູ່ໃນຕົວບຸກຄົນຫັ້ນ ມັນຢູ່ໃນຄົນພີ້. ຂໍໃຫ້ພະອົງແນະນຳຂ້ານ້ອຍແດ່ວ່າສາສະນະທຳ ພະທຳມະລັດຕະນະຢູ່ໝ່ອງໃດ? ພະພຸດທະເຈົ້າຕັດຕອບຖາມວ່າຈັ່ງຊີ້ ຢູ່ທີ່ພະຫູສູດ. ພະທີ່ເປັນພະຫູສູດ ຄືຜູ້ທີ່ຮຽນຫຼາຍ ຜູ້ທີ່ຮຽນມາຫຼາຍ. ພະທຳຄຳສອນຢູ່ກັບພວກນັ້ນ. ພະທຳຢູ່ໃນຕົວຄົນ ຢູ່ໃນຕົວ ສາສະນະທຳຢູ່ໃນສາສະນະບຸກຄົນ ສາສະນະບຸກຄົນຢູ່ໃນສາສະນະວັດຖຸນັ້ນນະ. ຖ້າທ່ານຕ້ອງການບູຊາ ກໍໄປຖາມພະສົງເອົາເອງ ວ່າອົງນັ້ນຄືໃຜ. ພາມນັ້ນໄດ້ຖາມພະສົງວ່າ ຜູ້ໃດຄືພະຫູສູດ? ພະທັງຫຼາຍກໍຕອບວ່າ ຜູ້ທີ່ຮຽນຫຼາຍຊົງຫຼາຍ. ຖ້າບໍ່ໃຫ້ບອກຊື່ ຄືພະອານົນ. ພະອານົນ. ຮອດມາປັດຈຸບັນນີ້ເດ້ ຄູບາອາຈານອົງໃດໄດ້ສຶກສາຮ່ຳຮຽນ ພະທຳມະວິໄນຢູ່ກັບອົງນັ້ນ ອົງນັ້ນໄປໃສກໍໄປ ໄປນຳກັນ. ຕົວນີ້ສຳຄັນນະ. ສາສະນະວັດຖຸນີ້ກໍເປັນເຄື່ອງຢືນຢັນແລ້ວວ່າ ສົມມຸດວ່າວັດແຫ່ງນີ້ເນາະ ເປັນ ມີສາສະນະວັດຖຸນີ້ເກົ່າແກ່ ໄດ້ຂຸດຄົ້ນຂຶ້ນມາໃໝ່. ຖ້າບໍ່ມີສິ່ງເຫຼົ່ານີ້ຢືນຢັນເດ້ ເຮົາຈະເອົາຫຍັງມາເປັນຫຼັກຖານ? ໃນປະເທດອິນເດຍເດ້ ຖ້າບໍ່ມີຫີນນັ້ນນະ ເສົາອະໂສກຫັ້ນເດ້ ແລ້ວຊິເອົາຫຍັງມາຢືນຢັນ? ມັນກໍຈະກາຍເປັນພື້ນທີ່ທຳມະດາ. ຂ້ານ້ອຍຊິເວົ້າເລື່ອງໜຶ່ງໃຫ້ຟັງ ຢູ່ຊຽງຂວາງ ເຂົາໄປຕັ້ງຄ້າຍທະຫານ ໄປຕັ້ງຄ້າຍທະຫານໃສ່. ບາດນີ້ນະ ໃນຄ້າຍທະຫານມີແຕ່ວ່າດິນຈີ່ເກົ່າໆ ໃຫຍ່ໆ ເປັນໂພນເປັນໂພນຢູ່. ເຂົາວ່າ ເອະ ບ່ອນນີ້ມັນເປັນອີ່ຫຍັງ? ມາພິສູດໄປພິສູດມາ ເປັນວັດເກົ່າ. ຂະໜາດເປັນຄ້າຍທະຫານ ເຂົາຍັງຍົກເລີກຂະໜາດ ຮື້ອອກໄປເລີຍ ໃຫ້ກັບມາເຮັດເປັນວັດ. ສະນັ້ນໃນວັດຖຸສ່ຳນີ້ເປັນເຄື່ອງຢືນຢັນ ເປັນເຄື່ອງຢືນຢັນ ເປັນຫຼັກຖານວ່າຊັ້ນໄປ. ຖ້າບໍ່ມີຕົວນີ້ນະ ກໍຖືວ່າບໍ່ມີຫຼັກຖານ. ເຮົາຢາກຈະຮູ້ວ່າສາສະໜານີ້ຈະເລີນມາດົນມານານນີ້ ເຮົາເບິ່ງຈັ່ງໃດ? ສົມມຸດວ່າເຮົານີ້ອ້າງປະຫວັດສາດ ວ່າບ່ອນນັ້ນເຄີຍເປັນ ບ່ອນນີ້ເຄີຍເປັນ ແຕ່ມັນບໍ່ມີເຄື່ອງຢືນຢັນ. ແຕ່ອັນນີ້ເປັນຫຼັກຖານຢືນຢັນ ເປັນຄວາມໝັ້ນອົກໝັ້ນໃຈ ເປັນຫຼັກຖານ ຄົນທົ່ວໂລກຍອມຮັບຫຼັກຖານຕົວນີ້. ຖ້າເວົ້າອີ່ຫຍັງບໍ່ມີຫຼັກຖານນີ້ຈະລອຍກັນ ຄວາມເຊື່ອຖືບໍ່ມີ ຄວາມເຊື່ອຖືນັ້ນຈະເບົາ. ຖ້າມີຫຼັກຖານນີ້ຖືວ່າໜັກແໜ້ນ ບໍ່ວ່າໃນກົດໝາຍ ບໍ່ວ່າໃນພະທຳມະວິໄນຫຍັງກໍຢ່າລະ. ເອົາ ຕໍ່ມາເນາະ ສາສະນະພິທີຂະໜາດ ສາສະນະພິທີນີ້ຢູ່ໃສ? ຢູ່ທີ່ສາສະນະບຸກຄົນຄືເກົ່າຂະໜາດນະ. ສາສະນະພິທີກໍຢູ່ກັບສາສະນະບຸກຄົນ ສາສະນະທຳກໍຢູ່ກັບບຸກຄົນ ສາສະນະວັດຖຸຢູ່ໃສ? ກໍຢູ່ກັບສາສະນະບຸກຄົນອີກ. ຖ້າບໍ່ມີສາສະນະບຸກຄົນ ສາສະນະພິທີ ສາສະນະວັດຖຸເກີດໄດ້ບໍ່? ບໍ່ໄດ້. ເນຍ ສິລະປະອັນງົດງາມແບບນີ້ນະ ມາຈາກໃສ? ມາຈາກວັດວາ. ວັດວານຳຜູ້ໃດ? ຂ້າພະເຈົ້າພະສົງ ຄູບາອາຈານຢູ່ໃນນີ້ແຫຼະ ເປັນຄົນເຮັດຂຶ້ນມາ. ສະນັ້ນວັດນີ້ເປັນສູນລວມ ເປັນເປົ້າຫຼອມ ເປັນເປົ້າຫຼອມ ຫຼອມທັງສິລະປະວັດທະນະທຳ ຫຼອມທັງຜູ້ຄົນສ້າງຄົນເປັນເລົ້າ ເປົ້າຫຼໍ່ເປົ້າຫຼອມ ໃຫ້ຄົນຮູ້ຈັກສິນຈັກທຳ ທຸກຢ່າງຢູ່ທີ່ສາສະນະວັດຖຸ. ສະນັ້ນມັນເປັນເຄືອກ່ຽວກັນຢູ່ຫັ້ນ ສາສະນະວັດຖຸ ສາສະນະບຸກຄົນ ສາສະນະທຳ ສາສະນະພິທີ ສະຫຼຸບແລ້ວກໍຄືອັນດຽວກັນ ແຍກກັນບໍ່ໄດ້ ວ່າຊັ້ນເນາະ. ສະນັ້ນຂ້ານ້ອຍເອງນະ ໄດ້ມານີ້ຂ້ານ້ອຍກໍຕັ້ງໃຈດົນແລ້ວ ກໍຊິແມ່ນບຸນຮອດຍອດກ້ຽວເນາະ ບຸນຮອດຍອດເຖິງ ຕັ້ງໃຈມາຕັ້ງແຕ່ພຸ້ນແລ້ວ ເພິ່ນຂຸດຄົ້ນໃໝ່ໆ ແຕ່ກໍບໍ່ໄດ້ມາ ກໍຈົນລ່ວງເລີຍມາປານນີ້. ມັນກໍຖືວ່າຂ້ານ້ອຍກໍເປັນຄົນມີບຸນຢູ່ເດ້ເນາະ. ຄູບາອາຈານມັນມີບຸນຢູ່ແລ້ວຂະໜາດ ຖ້າບໍ່ມີບຸນນະ ບໍ່ໄດ້ມາບວດ ບໍ່ໄດ້ມາກ່ຽວພັນກັບສິ່ງເຫຼົ່ານີ້ດອກ. ຖ້າຂ້ານ້ອຍເວົ້າບໍ່ເວີເດ້ ຂະໜາດເທົ່າກັບເວົ້າບໍ່ເວີເດ້ ບໍ່ແມ່ນຜູ້ໃດເຮັດ ເປັນພວກຄູບາອາຈານນີ້ເດ້. ຄູບາອາຈານຢູ່ນີ້ເດ້. ຂ້ານ້ອຍຊິເວົ້າເລື່ອງໜຶ່ງໃຫ້ຟັງ ໄປພົບພໍ້ພະເຈດີເກົ່າໆ ສິມເກົ່າໆນີ້ ເຮັດອີ່ຫຍັງກໍບໍ່ໄດ້ ລ່ວງເລີຍມາຫຼາຍຮ້ອຍປີແລ້ວ ເຮັດອີ່ຫຍັງຂຶ້ນບໍ່ໄດ້. ເປັນຫຍັງເຂົາເຮັດບໍ່ໄດ້? ຂ້ານ້ອຍຖາມ ຂ້ານ້ອຍຊິຖາມ ເປັນຫຍັງເຂົາເຮັດອີ່ຫຍັງບໍ່ໄດ້? ບູລະນະບໍ່ໄດ້ ເປັນຫຍັງເຂົາເຮັດບໍ່ໄດ້? ມັນບໍ່ແມ່ນເຈົ້າຂອງເຂົາ ທັງທີ່ວ່າພະຍາຍາມກໍເຮັດບໍ່ໄດ້. ພໍເຈົ້າຂອງເຂົ້າມານີ້ ງ່າຍໆ ເຮັດງ່າຍໆ ຖ້າບໍ່ມີພະຄູບາອາຈານນີ້ ບໍ່ປາກົດຕົວ. ຂ້ານ້ອຍນີ້ເດົາບໍ່ຜິດດອກ ພະຄູບາອາຈານນີ້ແຫຼະ ຄືເຈົ້າຂອງເພິ່ນ. ຖ້າບໍ່ແມ່ນເຈົ້າຂອງແທ້ ກໍແມ່ນຄົນເຄີຍຮ່ວມ ມັນກ່ຽວກັນຂະໜາດ. ໂລກອັນນີ້ນະ ບໍ່ມີຄຳວ່າບັງເອີນເດ້ ເຂົ້າໃຈ. ມີແຕ່ວ່າເຫດປັດໄຈ. ຖ້າພະພຸດທະເຈົ້າຢູ່ໄປໄຫວ້ ຖາມໄດ້ເລີຍວ່າ ພຸດທະເຈົ້າຕ້ອງຕັດວ່າ ໂອ້ ນີ້ເຈົ້າຫັ້ນແຫຼະ ທ່ານນັ້ນແຫຼະ ເປັນຄົນເກົ່າ ເຄີຍຮ່ວມ ເຄີຍສ້າງມາ. ບໍ່ຊັ້ນມັນບໍ່ໄດ້ເຮັດດອກ ຂ້ານ້ອຍ. ແຄ່ໄດ້ຍິນກໍຍັງບໍ່ໄດ້ຍິນ ແມ່ນບໍ່? ທີ່ຈະມານີ້ກໍຍັງບໍ່ໄດ້ມາ ຄັນເວົ້າວ່າຊັ້ນໄປ. ສະນັ້ນໃນອະດີດນີ້ສຳຄັນຂະໜາດ ປັດຈຸບັນກໍສຳຄັນ. ສະນັ້ນຂ້ານ້ອຍນີ້ນະ ຖ້າວ່າໃຫ້ຂ້ານ້ອຍສະເໜີຫຍັງແດ່ວ່າຕິ ໃນເມື່ອເຮົາພົບພໍ້ສິ່ງເຫຼົ່ານີ້ແລ້ວ ຂອງເກົ່າກໍມາຈາກຂອງໃໝ່ ຂອງໃໝ່ກໍມາຈາກຂອງເກົ່າ ອັນດຽວກັນເດີ. ເຂົ້າໃຈບໍ່ຂະໜາດ? ເປັນຫຍັງເຂົາເຮັດມາໃໝ່? ເອົ້າ ກໍມີຂອງເກົ່າເປັນຕົວຢ່າງ. ເປັນຫຍັງເຂົາເຮັດໃໝ່ຂຶ້ນ? ກໍໄດ້ແບບຈາກຂອງເກົ່າ. ມັນອັນດຽວກັນຂະໜາດ ພັນກັນດຽວກັນ. ສະນັ້ນກະ ຖ້າເປັນໄປໄດ້ເນາະ ເຮົາຄວນຈະເຮັດຈັ່ງໃດໃຫ້ສະຖານທີ່ນີ້ນະ ເປັນສະຖານທີ່ພິເສດ ເປັນການທ່ອງທ່ຽວວັດທະນະທຳ ໃຫ້ຂຶ້ນຊື່ລືຊາຢູ່ໃນນີ້. ບໍ່ແມ່ນດັງສະເພາະເຂດນີ້ເດ້ອາຈານ, ດັງທົ່ວໂລກເລີຍເດ້, ດັງລະດັບໂລກເລີຍຂະໜາດ. ສິ່ງຕົວນີ້ນະ ເຮັດຈັ່ງໃດເຮົາຊິເຮັດປັບປຸງອີ່ຫຍັງໃນສາສະນະສະຖານ ສາສະນະວັດຖຸຕົວນີ້ນະ ເຮັດຈັ່ງໃດຊິງາມ ຊິເໝາະສົມເພິ່ນ ຊິເໝາະສົມກັບຄວາມດັງຂອງເພິ່ນ ຄວາມສັກສິດຂອງເພິ່ນນັ້ນນະ ຄວາມເກົ່າແກ່ ເຮົາໄດ້ເຮັດຂຶ້ນມາ ເຮົາໄດ້ຈັດສັນ ເຮັດຫໍງາມໆ. ເຂົາໄດ້ບໍ່ມີເງິນຢ່າເວົ້າເດ້ອາຈານ, ເພິ່ນຊິສ້າງຂອງເພິ່ນເອງເດ້. ເຮົາຂຽນແປນເທົ່ານັ້ນພໍແລ້ວ. ເພິ່ນຊິສ້າງເພິ່ນເອງ ຄັນເອົາເງິນຊິລຸລັງມາຈາກທີ່ຕ່າງໆນະ ເຮັດງາມໆ ແລ້ວປູກດອກໄມ້ປະດັບປະດາ ເຮັດແບບ ໂອ້ຍ ມາແລ້ວນີ້ມັນດູດດຶງຈິດໃຈນະເນາະ. ແລ້ວສ້າງຫໍໃຫ້ເພິ່ນງາມໆ ແລ້ວກໍອັນເຊີນເພິ່ນປະດິດສະຖານ. ຖ້າວ່າພະເຈົ້າອົງຫຼວງທີ່ຢູ່ໃນນ້ຳນະ ເພິ່ນບໍ່ຂຶ້ນມາກໍບໍ່ເປັນຫຍັງ, ເຮົາສະສ້າງຂຶ້ນມາໃໝ່ ເຮັດປັ້ນຂຶ້ນມາເອົາແບບນີ້ລະ ຕົວຢ່າງອົງນີ້ລະ ປັ້ນໃຫຍ່ໆ. ສ່ຳພະອົງຕື້ພຸ້ນແຫຼະ. ຄຳວ່າອົງຕື້ ອົງ